ະບາຍດີເພື່ອນໆທຸກຄົນ, ກ່ອນອື່ນກໍຂໍແນະນຳໂຕ ມາໄລພອນເດີ້. ມື້ນີ້ມາໄລພອນຈະມາແບ່ງປັນເຫດຜົນທີ່ເປັນຫຍັງມາໄລພອນຈຶ່ງເລືອກກິນເລືອກໃຊ້ສິນຄ້າຂອງຫ້າງ Success More Be Inc ຈຳກັດມະຫາຊົນ. ເຫດຜົນກໍເພາະວ່າສິນຄ້າຂອງຫ້າງ Success More Be Inc ຈຳກັດມະຫາຊົນ ເປັນສິນຄ້າແບຣນທີ່ມີຄຸນນະພາບເນາະ ແລະກໍສິ່ງສຳຄັນກໍຄືເປັນສິນຄ້າທີ່ປອດເຄມີນັ້ນເອງ, ເປັນສິນຄ້າຢູ່ພາຍໃຕ້ການຄຸ້ມຄອງຂອງຄຸນໝໍ ສິດທະວີ ກຽດສະວະນັນ ແລະກໍອາຈານນົບພະກິດ ນິທິເລີດວິຈິດເນາະ ທີ່ວ່າຢູ່ເບື້ອງຫຼັງໃນການຜະລິດສິນຄ້າທຸກໂຕທີ່ໃສ່ໃຈ ແລະກະໃສ່ຄວາມລະອຽດອ່ອນລົງໄປເນາະ, ເຮັດໃຫ້ມາໄລພອນກໍຜູ້ໜຶ່ງຍິ່ງໃຊ້ ແລະກໍຍິ່ງປະທັບໃຈ ແລະກໍໝັ້ນໃຈອີກດ້ວຍ. ເພາະວ່າສິນຄ້າຂອງຫ້າງ Success More ມາໄລພອນກໍໄດ້ສຳຜັດມາຫຼາຍໂຕພໍສົມຄວນ, ກະເຮັດໃຫ້ເກີດຄວາມຮັກ ແລະກໍພໍໃຈເນາະ. ເປັນຕົ້ນກໍຄືເປັນຢາຖູແຂ້ວເນາະ, ເມື່ອເວລາເຮົາໃຊ້ເຂົ້າໄປແລ້ວ ເຮັດໃຫ້ກິ່ນປາກຂອງເຮົານີ້ກໍຫາຍຢ່າງຖາວອນ ແລະກໍຄາບເປอะເປື້ອນຕ່າງໆທີ່ຕິດຢູ່ໃນແຂ້ວຂອງພວກເຮົາກໍອອກຈົນເບິດເລີຍ ແລ້ວກໍເຮັດໃຫ້ແຂ້ວຂາວ ແຂ້ວໃສ ປາກຫອມສະອາດນັ້ນເອງ. ແລ້ວສຳລັບໂລຊັ່ນກໍເປັນໂລຊັ່ນທາຜິວທີ່ມີເນື້ອບາງເບົາ ບໍ່ໜຽວເໜີະໜະ ເປັນເນື້ອທີ່ວ່າລະອຽດອ່ອນ ແລ້ວກໍຫອມນຸ້ມເນາະ, ຍິ່ງທາເທົ່າໃດ ຍິ່ງເຮັດໃຫ້ຜິວເຮົາຊຸ່ມຂຶ້ນ ບໍ່ເຮັດໃຫ້ຜິວເຮົາແຫ້ງແຕກກະດ້າງເນາະ. ແລະກໍສຳລັບສະບູເນາະ, ສະບູກໍມີທັງສະບູອາບນ້ຳ ແລ້ວກໍສະບູລ້າງໜ້າ. ສຳລັບສະບູລ້າງໜ້າກໍຄືເຮັດໃຫ້ກຳຈັດສິ່ງເປอะເປື້ອນໄດ້ລຶກເນາະ, ສຳລັບ S Mone ເນາະ ເປັນສະບູລ້າງໜ້າ ກຳຈັດສິ່ງເປอะເປື້ອນໄດ້ລຶກເລີຍ, ເຮັດໃຫ້ທຳຄວາມສະອາດໄດ້ລຶກ ແລ້ວກໍເຮັດໃຫ້ຜິວເຮົາດີຂຶ້ນ. ເປັນສະບູຄໍລາເຈນເນາະ ທີ່ປະສົມເຫັດໄນຕາເກັດນັ້ນເອງ. ແລ້ວສຳລັບສະບູອາບນ້ຳເດ ກໍເປັນ Body Soap ເນາະ, Body Soap ໂຕນີ້ເປັນສະບູອາບນ້ຳທີ່ກຳຈັດກິ່ນກາຍລະດັບ DNA ເຫັນຜົນຕັ້ງແຕ່ມື້ແລກທີ່ໃຊ້ເລີຍ. ຄົນໃດທີ່ມີບັນຫາກິ່ນໂຕບໍ່ພຶງປະສົງ ຫຼືວ່າກິ່ນຂີ້ແຮ່ນັ້ນເອງ ຫາຍຂາດຢ່າງຖາວອນທຸກຄົນ. ມາໄລພອນຄົນໜຶ່ງກ້າຮັບປະກັນ 100%. ແລະກໍທີ່ປະບໍ່ໄດ້ກໍຄືສະໄລເນາະ, ສະໄລວ່ານຫາງແຂ້ ເປັນສະໄລທີ່ບໍ່ມີສານເຄມີປົນເປື້ອນໃດໆ ແລ້ວກໍເປັນສະໄລທີ່ຫອມ ແລະກໍປອດເຄມີເນາະ, ໄດ້ຮັບລາງວັນກາຣັນຕີຈາກກົມວິທະຍາສາດສິ່ງແວດລ້ອມ ເປັນມິດຕໍ່ສິ່ງແວດລ້ອມເນາະ. ສຳລັບສະໄລຂອງເຮົາ ສິ່ງສຳຄັນກໍຄືໃຊ້ໄດ້ສາລະພັດຢ່າງ, ພຽງມີສະໄລກວດດຽວ ທຸກບັນຫາມີທາງແກ້ໄຂ ແລະກໍງ່າຍ ປະຢັດເງິນໃນກະເປົາອີກດ້ວຍ. ແລະແພັບກໍເຊັ່ນກັນເນາະ, ແພັບກໍເປັນແພັບທີ່ບໍ່ມີແປ້ງປະສົມ, ເປັນແພັບທີ່ມີຄຸນນະພາບເກຣດດີເນາະ. ເວລາເຮົາແຊ່ເສື້ອຜ້າ ບໍ່ຈຳເປັນຕ້ອງຍ່ອງໃຫ້ເມື່ອຍເນາະ, 30 ນາທີ ຫຼືວ່າ 1 ຊົ່ວໂມງ ຕາມຄວາມເໝາະສົມເນາະ, ກໍເຮັດໃຫ້ຜ້າເຮົາສະອາດຂຶ້ນມາທັນທີ. ຖ້າທຽບໃສ່ເມື່ອກ່ອນ ມາໄລພອນກໍໃຊ້ແພັບທ້ອງຕະຫຼາດທົ່ວໄປ ກໍຍ່ອງແທ້ຍ່ອງວ່າ ຈົນເມື່ອຍຫັ້ນແຫຼະ ກໍຍັງບໍ່ຕອບໂຈດເນາະ. ເມື່ອມາໃຊ້ແພັບຂອງຫ້າງ Success More ຕອບໂຈດ ແລ້ວກໍປະຢັດເຫື່ອ ປະຢັດແຮງ ແລ້ວກໍປະຢັດເງິນໃນກະເປົາອີກດ້ວຍເນາະ. ແລະກໍປັບຜ້ານຸ້ມກໍເຊັ່ນກັນ, ປັບຜ້ານຸ້ມກໍເປັນປັບຜ້ານຸ້ມທີ່ຫອມເນາະ, ເປັນເນື້ອຫອມໆ ແລະກໍເໝາະກັບທຸກສະພາບຜິວ, ຜູ້ນ້ອຍຜູ້ໃຫຍ່ຜູ້ເຖົ້າ ໃຊ້ໄດ້ເບິດທຸກຄົນເລີຍ, ເພາະວ່າທຸກຢ່າງຢູ່ພາຍໃຕ້ການຄຸ້ມຄອງຂອງຄຸນໝໍ ສິດທະວີ ແລະ ອາຈານນົບພະກິດເນາະ. ເພິ່ນໄດ້ພິຖີພິຖັນໃນການຜະລິດສິນຄ້າທຸກໂຕ ແລະກໍລະອຽດອ່ອນເນາະ, ເນັ້ນຄຸນນະພາບ ແລະກໍບໍ່ມີສານເຄມີ ແລະກໍບໍ່ມີສານປົນເປື້ອນໃດໆເນາະ. ນີ້ແຫຼະເປັນເຫດຜົນທີ່ເຮັດໃຫ້ມາໄລພອນປ່ຽນຍີ່ຫໍ້ໃຊ້ຕັ້ງແຕ່ມື້ນັ້ນຈົນມື້ນີ້ເນາະ. ແລະຄີເດັດສຳຄັນກໍຄືມັນມີຫຼາຍຍີ່ຫໍ້ເນາະ, ສິນຄ້າຫົກກຸ່ມໃຫຍ່ໆ ແລະກໍຈັດຢູ່ໃນໝວດທີ່ວ່າເຄື່ອງໃຊ້ສ່ວນໂຕ ແລະກໍເຄື່ອງໃຊ້ເຮືອນຄົວ, ອາຫານເສີມ ແລະກໍເຄື່ອງການກະເສດ ແລະກໍເຄື່ອງຜະລິດນ້ຳແຮ່ເນາະ. ບອກເລີຍວ່າຄົບທຸກຢ່າງຢູ່ໃນຫ້າງ Success More ເລີຍເນາະ. ແລ້ວເຮັດໃຫ້ມາໄລພອນປ່ຽນຈິດປ່ຽນໃຈອອກຈາກສິນຄ້າຫ້າງ Success More ບໍ່ໄດ້ ກໍຄືກິນແລ້ວ ໃຊ້ແລ້ວ ຂາຍ ຂະຫຍາຍ ແບ່ງປັນອອກໄປ. ມີຜົນຕອບແທນເນາະ. ນີ້ແຫຼະຄືເປັນເຫດຜົນທີ່ເຮັດໃຫ້ມາລາຍພອນເລືອກກິນເລືອກໃຊ້ແບຣນຂອງຫ້າງຊັກເຊັດມໍເນາະ. ເຂົາເອີ້ນວ່າຈ່າຍແບບຊານສະຫຼາດ, ປຽບເໝືອນເຮົາສ້າງອາພາດເມັນ, ປຽບເໝືອນເຮົາສ້າງຄອນໂດເນາະ. ເຮົາສ້າງໄວ້ ສ້າງໄວ້ມື້ນີ້ເນາະ 3 ຫາ 5 ປີ ແລ້ວມັນສຳເລັດ, ເຮົາກໍເກັບກິນໄປຕະຫຼອດຊີວິດ ແລ້ວຍັງສາມາດສົ່ງຕໍ່ໃຫ້ຄອບຄົວຄົນທີ່ເຮົາຮັກ ຫຼືວ່າຄົນທີ່ພວກທ່ານຮັກນັ້ນເອງ. ບອກເລີຍວ່າຄຸ້ມກວ່ານີ້ບໍ່ມີອີກແລ້ວ. ສຳລັບຄົນໃດທີ່ວ່າຟັງແລ້ວສົນໃຈ ຢາກເຂົ້າໃຈເລິກກວ່ານີ້ ແລະກໍຢາກຮູ້ວ່າກິນແນວໃດ ໃຊ້ແນວໃດ, ມາລາຍພອນຍິນດີໃຫ້ຄຳແນະນຳ ແລະ ປຶກສາຟຣີໆເລີຍເດີທຸກຄົນເດີ. ສຳລັບມື້ນີ້ມາລາຍພອນກໍຈະມາແບ່ງປັນພຽງເທົ່ານີ້ເນາະ. ຂໍຂອບໃຈທຸກຄົນທີ່ກົດໄລ້ ກົດແຊ ແລະກໍສົ່ງກຳລັງໃຈມາໃຫ້ມາລາຍພອນ. ຂໍຂອບໃຈເດີ.